ເຈັບທ້ອງ ເມື່ອຄືນນີ້ເຈັບ. ໄຂ້ລຸກແລ້ວ ຊິອອກແລ້ວ ມີຢາແລ້ວ ໃຫ້ແພດວາງໃຫ້ ອອກຖິ້ມເລີຍ. ຮະ? ອອກລູກ ຊິເອົາລູກອອກຖິ້ມເລີຍ? ໂດຍ ເຈົ້າບໍ່ຢ້ານບາບບໍ່? ໂອ້ຍ ບໍ່ໄດ້ຢ້ານນະ. ໂຢ ຈິດໃຈເຈົ້ານີ້ ຈິດໃຈເຈົ້ານີ້ບໍ່ແມ່ນຄົນເດ້ຊັ້ນ ຊິຂ້າຮອດລູກເຈົ້າຂອງ. ເອົ້າ ຄືຂ້ອຍເວົ້າ ໃນລູກນີ້ວ່າອອກໂລດ ໃຫ້ແພດວາງໃຫ້ຢາ ມັນອອກເລີຍລູກ. ຈະອອກເຮັດຫຍັງວະ? ເອົາໄວ້ໃຫ້ຂ້ອຍລ້ຽງເດີຊັ້ນ. ເອີ ຢາກໄດ້ ຂ້ອຍຊິລ້ຽງເອງດອກ. ດີບໍ່? ອາຢາຈາ ອາ ຕຸງຕຣຶງຕຸງຊິງ. ພໍ່ແມ່ພີ່ນ້ອງ ຊິຈົບພຽງເທົ່ານີ້ກ່ອນເນາະ. ຕອນນີ້ນ້ອງລອຍເພິ່ນກໍກັງວົນເລື່ອງວ່າເຈົ້າຂອງຊິທ້ອງຫຼືບໍ່ທ້ອງ ເພິ່ນຊິໄປກວດກ່ອນ. ກວດແລ້ວເພິ່ນ ໄປ ບໍ່ມີລູກກໍຊິຝັງເຂັມ. ໂອ້ ຖ້າບໍ່ມີລູກຫັ້ນຊິຝັງເຂັມເພິ່ນວ່າ. ຖ້າມີລູກນະເພິ່ນຊິເອົາລູກອອກ. ຊິເອົາອອກ ໃຫ້ເມືອກິນຢາ ວາງໃຫ້ຄັກໆ. ເອີ ໃຫ້ເຂົາວາງຢາໃຫ້. ເຂົາບອກໃຫ້ເອົາອອກນີ້ບໍ່ເສຍບໍ່ ຂ້ອຍຢ້ານຕາຍ. ເອີ ບາງຄົນ ມີຜູ້ໜຶ່ງວ່າ ຄັນຝັງເຂັມແລ້ວມັນແພ້ເຮົາໄດ໋ເພິ່ນວ່າ. ເປັນຈັ່ງໃດ? ບໍ່ຮູ້ຄືກັນ ຝັງເຂັມແລ້ວມັນແພ້ ຈັກແພ້ຈັ່ງໃດກໍບໍ່ຮູ້ຄືກັນ. ເພິ່ນວ່າກິນຢາເອົາ. ມີຜູ້ໜຶ່ງເວົ້າວ່າ ບໍ່ຕ້ອງຝັງເຂັມໃຫ້ເຈົ້າດອກ ໄປຕອນອ້າຍເກິ່ງນັ້ນ ໄປຕອນມັນລາວນັ້ນ ໄປເຮັດມັນອ້າຍເກິ່ງນັ້ນດີບໍ່? ດີກວ່າ. ເອີ ໄປເຮັດມັນອ້າຍເກິ່ງດີກວ່າໄປຝັງເຂັມເຈົ້າ. ຄັນເຮັດ ເຂັມຜົວເຈົ້າ ຜົວເຈົ້າເຮັດວຽກໜັກບໍ່ໄດ້ນັ້ນ. ເມຍແລ້ວເຮັດຕອນ. ເອີ. ຕຽມຫົວເດີ. ໂອເຄ ພໍ່ແມ່ພີ່ນ້ອງເນາະ ອັນນີ້ກະຄືຊິເປັນເງິນພໍ່ເພິ່ນຝາກມາໃຫ້ ເພາະວ່າເພິ່ນຝາກມາໃຫ້ເປັນເງິນບາດແຫຼະ ພໍ່ແມ່ພີ່ນ້ອງ ແຕ່ບ່າວນ້ອງເອົາໄປຊື້ອຸປະກອນຊ່າງ ອຸປະກອນທໍ່ນັ້ນແຫຼະ ເບິດ ໄປຊື້ທັງເບິດ 130,000 136,000 ນີ້ແຫຼະ ພໍ່ແມ່ພີ່ນ້ອງ ເພາະວ່າທັງເບິດມັນເປັນ 680,000 ເນາະ. ຊ່ວງນີ້ເງິນບາດຂຶ້ນແດ່ ພໍ່ແມ່ພີ່ນ້ອງ ເງິນບາດຂຶ້ນນະ. ຢູ່ເຕັມພວກເດີນາງ ກໍອີເດີ ທຸກຄົນເດີ. 1,000 ເພິ່ນກໍເລີຍ 1,000 ເທົ່າກັບ 680,000 ກີບ. ຕອນນີ້ມັນເງິນບາດຂຶ້ນ ພໍ່ແມ່ພີ່ນ້ອງ ເງິນບາດຂຶ້ນກໍຄືເງິນກີບອ່ອນວ່າຊັ້ນເຖາະເນາະ ເງິນບາດລາຄາສູງ. ບ່າວນ້ອງກໍເລີຍໄປຊື້ອຸປະກອນ 130,000 ນີ້ແຫຼະ 130,000 ກີບ ກໍຍັງເຫຼືອຢູ່ 550,000 ກີບ ພໍ່ແມ່ພີ່ນ້ອງ. ຈັ່ງໃດ? ຮະ? ເງິນໂຕນີ້ເຈົ້າຊິເອົາໄປເຮັດຫຍັງກໍໄດ້ ສິ່ງທີ່ເຈົ້າຢາກເຮັດ. ອີ່ຫຍັງກໍເຈົ້າບອກຕອນນັ້ນວ່າຢາກໄປຝັງເຂັມບໍ່? ແມ່ນ. ພໍບໍ່ນີ້? ຕັ້ງ 500,000 ຕອນນັ້ນເຈົ້າວ່າ 500,000 ຝັງເຂັມ ເອີ 300,000. ບໍ່ຮູ້ເດີ ຕອນນີ້ເດີ ໄປບອກໝໍເພິ່ນແລ້ວ. 500,000 ກໍພໍຢູ່ຕິ ເກືອບພັນໜຶ່ງ. ຝັງເຂັມມັນຍັງຄືຊິ ເຂັມໃຫຍ່ສ່ຳໃດຄືຊິແພງແທ້? ນ້ອຍ. ເອີ ຝັງຢູ່ນີ້. ເອີ ຄືເຂັມລະ 300,000 ກໍຊິສ່ຳນີ້ແຫຼະ. ບໍ່ຢ້ານໄດ້ລູກນະ. ຮະ? ຂ້ອຍຍັງບໍ່ຢາກໄດ້ລູກ. ບໍ່ຢາກໄດ້ກໍຟ້າວໄປຝັງ ຈັກໜ້ອຍອ້າຍເກິ່ງຂຶ້ນມາຍາກອີກ. ຍາກ. ເອີ ເອົາ ເອີ ຮັບເງິນນຳເພິ່ນແດ່. ເອີ ນົບກ່ອນຕິ. ເອີ ຂອບໃຈຂ້ອຍແດ່. ຂອບໃຈເດີ. ເອີ ຈັບເບິດ ຈັບເບິດ. ເອີ ລອງມັນຂາດໄດ້ ອັນບຸນມີສີກແທ້ໆເດ້. ໄດ້ໄປຝັງເຂັມໄດ້ບັດນີ້ເນາະ. ໂດຍ. ເອີ ຝັງອີ່ຫຼີໄດ໋. ຝັງດີ. ເອີ ຊິມາຖາມອີກມື້ໜ້າ. ເອີ ໄປຝັງແລ້ວ ຫານຳໄປ. ເອີ ພານ້ອງດຳໄປ. ຈັກບໍ່ຈັກ ນ້ຳມັນກໍ 50 ຫັ້ນເດ ຊິບໍ່ເຫຼືອບໍ່ 50 ນ້ຳມັນໃກ້ໆໜຶ່ງ ຂ້ອຍເຕີມ 20,000 ກີບ ກໍຍັງໄປຖາມກ່ອນເດີ ເຂົາຝັງເຂັມເທົ່າໃດ. ເຈົ້າວ່າ 300,000 ຕອນນັ້ນເນາະ ມັນກໍຊິບໍ່ແພງດອກ. ຄັນມັນຂຶ້ນກໍຊິ 400,000 ປະມານນີ້ ອີກແສນໜຶ່ງກໍເອົາໄວ້ ຈັກໜ້ອຍຊື້ອຸປະກອນນີ້ໄດ້ນີ້ ອຸປະກອນສ້າງຍັງບໍ່ເບິດ ຍັງບໍ່ແລ້ວເດ້. ຢ້ານໄດ້ລູກ ມັນຍາກໄດ້ລູກເລີຍ. ບໍ່ຍາກແຄ່ນີ້ ນີ້ແຫຼະນີ້ ມັນບໍ່ຍາກດອກ. ອັນນີ້ບໍ່ໄດ້ລູກນີ້ ຂ້ອຍໄປນີ້ ໄປນັ້ນ. ຂ້ອຍໄປຢູ່ຢ່າງນີ້. ໂອເຄ ເຂົ້າໃຈເພິ່ນ ເອົ້າ ໃຫ້ພອນເພິ່ນແດ່ ອວຍພອນອວຍໄຊເພິ່ນ. ມາພີ້ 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 ມາພີ້. ໃຫ້ເພິ່ນຢູ່ດີມີແຮງ ຂໍໃຫ້ລູກໃຫ້ລ່ຳໃຫ້ລວຍ ມາພີ້ ໃຫ້ມັນຍືນເດີ ຂໍໃຫ້ເພິ່ນຢູ່ດີມີແຮງເດີນ້ອງ. ບ່າວນົງເດຊັ້ນ ໃຫ້ພອນໃຫ້ບ່າວນົງແດ່ ເອົ້າ. ໃຫ້ເພິ່ນຢູ່ດີມີແຮງ ບ່າວນົງເດີ ໃຫ້ເຈັບໃຫ້ເປັນ ໃຫ້ອາຍຸໃຫ້ມັນຍືນ ໃຫ້ລ່ຳໃຫ້ລວຍ. ເພິ່ນອວຍໄຊພອນໃຫ້ບ່າວນົງຢູ່ ພີ່ນ້ອງ FC ກໍວ່າ ໂອ້ຍ ຄືບໍ່ອວຍໄຊພອນໃຫ້ບ່າວນົງແດ່ ອຸດສ່າເປັນສະພານບຸນໃຫ້. ຂະໜາດສ່ຳນີ້ເລີຍພີ່ນ້ອງ ລາວຍັງຢາກກິນຢາອີກບໍ່ຈັກນີ້. ຂະໜາດໃຫຍ່ສ່ຳນີ້ຍັງແອບ. ຄັນໃຫຍ່ຂຶ້ນມານີ້ແອບສ່ຳໃດ ຈັກຊິແອບສ່ຳໃດ. ພະຍາຍາມຢ່າອຸ້ມດຸ ຄັນແອບ ມັນຊິຄ້າຍໆວ່າແອບປຶບແລ້ວເຮົາອຸ້ມນີ້ ເທື່ອໜ້າມັນກໍໃຫ້ອຸ້ມອີກ. ນີ້ໃຫ້ມັນອຸ້ມຫັ້ນແຫຼະ ອັນນີ້ກໍໄດ້ ອຸ້ມແລ້ວເຊົານີ້ນະ ມັນເມື່ອຍ. ຈ້ະ ໂອເຄ ໂອເຄ ມື້ແລງຊິມາໃໝ່ ປະມານ 4 ໂມງປະມານນີ້ແຫຼະ ແລ້ວວຽກຊິມາທາງນີ້ ມາໄວໆນີ້ ບອກວ່າຊິມາຕໍ່ທໍ່ໃຫ້ເດີ. ໂດຍ ຊິມາຕໍ່ ກາວກໍມີ ທໍ່ກໍມີ ຂໍ້ຕໍ່ກໍມີ. ຄັນລາວເຮັດເອງເປັນກະໃຫ້ລາວຕໍ່. ໄປກວດເບິ່ງກ່ອນ ຢ້ານໄດ້ລູກ. ໄປກວດເບິ່ງກ່ອນວ່າ ເຈັບທ້ອງ ເມື່ອຄືນນີ້ເຈັບ. ໄດ້ລູກແລ້ວ ຊິອອກແລ້ວ ມີຢາແລ້ວ ໃຫ້ແພດວາງໃຫ້ ອອກຖິ້ມເລີຍ. ຮະ? ເອົາລູກ ຊິເອົາລູກອອກຖິ້ມເລີຍ? ໂດຍ ເຈົ້າບໍ່ຢ້ານບາບບໍ່? ໂອ້ຍ ບໍ່ໄດ້ຢ້ານນະ. ໂຢ ຈິດໃຈເຈົ້ານີ້ ຈິດໃຈເຈົ້ານີ້ບໍ່ແມ່ນຄົນເດ້ຊັ້ນ ຊິຂ້າຮອດລູກເຈົ້າຂອງ. ເອົ້າ ຄືຂ້ອຍເວົ້າ ຈັ່ງໃດລູກນີ້ ວ່າອອກໂລດ ໃຫ້ແພດວາງໃຫ້ຢາ ມັນອອກເລີຍລູກ. ຈະອອກເຮັດຫຍັງວະ? ເອົາໄວ້ໃຫ້ຂ້ອຍລ້ຽງເດີຊັ້ນ. ຢາກໄດ້ ຂ້ອຍຊິລ້ຽງເອງດອກ. ດີບໍ່? ອາຢາຈ້າ ຕຶງຕຶງຕຶງຊິງ. ເຈົ້ານີ້ກົ່ງເວົ້າ ມີເມຍໄດ້ກິນແລ້ວ. ບໍ່ຍາກດອກ ຂ້ອຍຊິເຊົາເປັນຢູທູບເບີ ຊິມາລ້ຽງລູກ. ຊິໄປອອກຈັ່ງໃດ ຄົນທັງຄົນເດ້ຫັ້ນ ບາບກຳເດີ. ເອົາ ສ່ຳວ່າຂ້າຄົນເດ້ ເອົາລູກອອກຈາກທ້ອງ. ເພາະນີ້ ເຮົາເລີຍເອົາລູກກິນຢາຄືແບບນີ້ ຄືຂ້ອຍເຈັບທ້ອງເລີຍໆ ເລີຍໆ ບໍ່ ດຸດຸ ຕອນແລງ ເຫັນບໍ່ ເຈັບອີກ ເຈັບຄືດຳດີ. ຕອນແລງ ຕອນເວັນເຈັບອີກ. ໂອ້ ຕອນເພນເຈັບອີກ ມັນເປັນຫຍັງ? ວ່າແລ້ວກວດເບິ່ງກ່ອນ ກວດເບິ່ງກ່ອນລະ. ຈຶ່ງໄປມີລູກ ອັນ ຂ້ອຍຊິຂ້າຖິ້ມເນາະ. ຈັ່ງຊີ້ກໍເປັນເນາະ ນ້ອງລອຍນີ້ ຊິຂ້າເອົາລູກເຈົ້າຂອງ. ບໍ່ ຄືເມຍ ກໍສ່ຳວ່າຂ້າໄດ້ ອັນເອົາລູກອອກຈາກທ້ອງ. ບໍ່ ຄືເມຍໂມງຫັ້ນ ຕອນນັ້ນຫັ້ນ ຜົວມີແລ້ວ ໄປຂ້າຖິ້ມລູກ ຢາຫັ້ນວາງໃຫ້ຄັກແນ່ ໄປກິນ ມັນອອກໂລດ ຫຼຸດເລີຍ. ເມຍໂມງ ໂອ້ຍ ຜົວເຂົາເວົ້າເລີຍວ່າ ຕາເອົາ ຕາເອົາລູກໄປ ໄປລູກ ມັນຢາກໄປ ບໍ່ ບໍ່ ແຄ່ນີ້ແບບນີ້ແຫຼະ ຜົວເມຍ ຄືເມຍ. ເອົ້າ ເວົ້າແບບນັ້ນ ບັດຕອນນັ້ນຄືວ່າຊິບໍ່ເອົາກັນ ຄັນໝັ້ນໃຈວ່າບໍ່ເອົາກັນແລ້ວ ມັນຊິທ້ອງໄດ້ຈັ່ງໃດ? ບໍ່ແລ້ວ ບໍ່ທ້ອງ ແນ່ ໄປກວດເບິ່ງເດີ ກໍຍັງຢ້ານຢູ່ດີ. ອ້າຍເກິ່ງວ່າຕອນນັ້ນ ໂອ້ຍ ບໍ່ເອົາດອກ ເພິ່ນວ່າ. ໃຜ? ອ້າຍເກິ່ງນັ້ນເດ້ວ່າ. ບໍ່ໃຜ? ເວົ້າກັບເຈົ້າແລ້ວວ່າບໍ່ເອົາກັນກໍຊິບໍ່ທ້ອງຕິ ຫຼືອ້າຍເກິ່ງກໍຂຶ້ນຄູ່ຄືນຢູ່. ໂອ້ຍ ໄປກວດເບິ່ງ. ໄປກວດເບິ່ງກ່ອນເດີ. ເຈັບຄືນີ້ ເຈັບຄືນີ້ ຄືດຳດີນີ້ ລາວບໍ່ໄດ້ທ້ອງໃຫຍ່ເດ້ລາວນະ. ນ້ອຍໆ ບໍ່? ທ້ອງນ້ອຍໆ ລູກອອກມາແລ້ວມື້ວານນີ້ ເອົາແຫຼະ ມື້ຊືນນີ້ເນາະ. ອອກບໍ່? ອອກແລ້ວ ລູກນ້ອຍໆ ຜູ້ຍິງ ອອກງ່າຍຄືຫຍັງນີ້ ອອກງ່າຍເນາະ. ດຽວບ່າວນົງຊິເອົາຄລິບລົງດອກ ເພາະວ່າ ບ່າວນົງໄດ້ເຫຼນແລ້ວ ປ້າ ເຈົ້າຂອງເຖົ້າແລ້ວເດ້ນີ້ ຈົນໄດ້ຮອດເຫຼນ. ຂ້ອຍມັນຢາກໄດ້ລູກ ຂ້ອຍເວົ້າປະ ຄືຜົມບໍ່ລ້ຽງລູກຊ່ຳນີ້ ພໍແລ້ວ ພໍຊ່ຳນີ້ ມີເຂົ້າກິນແລ້ວບໍ່ເນາະ ມີເຂົ້າກິນ ຂ້ອຍຢາກເອົາຢູ່ລູກ ພໍແລ້ວ ເຂົ້າກິນ ບໍ່ມີເຂົ້າກິນແລ້ວຢ້ານຕີກັນ ລ້ຽງລູກບໍ່ກຸ້ມ ຂ້ອຍບອກຈັ່ງຊີ້ຊະ ເຂົ້າກິນກໍບໍ່ມີ ເງິນໃຊ້ກໍບໍ່ມີ. ເຂົ້າສອບໜຶ່ງກິນໄດ້ຈັກເດືອນ? 3 ອາທິດ 4 7 ເດືອນ ມາກິນແດ່ ຄົນກິນແດ່. 4 ອາທິດນີ້ຊ້ຳເດືອນໜຶ່ງ. ເດືອນໜຶ່ງ. ບໍ່ ກໍຊິບອກເຈົ້າ ບໍ່ມາ. ມັນກໍຊິກິນຫຼາຍແທ້. ບໍ່ ກໍຊິ ຄັນເຈົ້າກິນນັ້ນ ເຈົ້າກັບອ້າຍເກິ່ງ ບຸນເພັງກໍກິນພໍສ່ຳນັ້ນ ອັນນີ້ກໍບໍ່ໄດ້ກິນເຂົ້າ. ກິນ ເຂົ້າ ກິນແຕ່ກໍບໍ່ໄດ້ ຂ້ອຍກໍໝົດແລ້ວ ກໍຊື້ເຂົ້າ. ກິນເຂົ້າກໍບໍ່ໄດ້ຫຼາຍ ບຸນມີ. ເຮີ ຂ້ອຍເວົ້າ ຂ້ອຍຢາກໄດ້ລູກຜູ້ຊາຍເດີ ນະ ຮະ ຢາກໄດ້ລູກຜູ້ສາວ ຂ້ອຍຢ້ານນີ້ ບໍ່. ເອີ ອ້າຍເກິ່ງ ອ້າຍເກິ່ງຢາກໄດ້ລູກຜູ້ຊາຍ. ຂ້ອຍນີ້ຂ້ອຍຄິດໃນໃຈ. ເອີ ໂອ້ ຄັນວ່າຄັນທ້ອງນັ້ນ ຄັນມັນໄດ້ລູກຜູ້ຊາຍນີ້ເສຍເອົາໄວ້. ໂດຍ. ຄັນຜູ້ຍິງເອົາອອກ. ໂດຍ. ອັນໂຢ ຟັງເດີຊຸມເຈົ້າ ບຸນມີບຸນເພັງເອີຍ. ບໍ່ ບໍ່ນ້ອງ. ຮະ? ຂ້ອຍຊິບອກເຈົ້າ. ບອກວ່າ? ມັນລຳບາກ ມີລູກແລ້ວຢ້ານຕີກັນ ຄືຂ້ອຍເວົ້າ. ຕີເລື່ອງຫຍັງ? ເປັນຫຍັງຄືຕ້ອງຕີ? ບໍ່ມີເຂົ້າກິນກໍຕີກັນ ໃຫ້ຕີ. ບໍ່ມີເຂົ້າກິນກໍໄປຫາຮັບຈ້າງ ຜົວກໍໄດ້. ມັນບໍ່ກຸ້ມ ມັນບອກ ເອີ ເມຍພັດຢູ່ເຮືອນ ຂ້ອຍໄປຫາ ມັນບອກ. ກໍໃຫ້ຜົວໄດ້ໄປຫາ ໄປຫາຮັບຈ້າງ. ຂ້ອຍເອົາລູກແບບນີ້ແຫຼະ. ແຕ່ວ່າລູກ ແຕ່ວ່າຜົວກໍຄື ຜົວຄືຜົວຫັ້ນແຫຼະ ເບິ່ງຄັກໆ ເຈົ້າກໍໄດ້. ມັນໃຜກໍຢອກບໍ່ໄດ້. ນີ້ແຫຼະ ຢ້ານລູກເຈັບ ຢ້ານບໍ່ສະບາຍ ໃຫ້. ໄປກວດເອື້ອຍ ມີເງິນລະ ໄປຊິອອກທຶນ ເດືອນກໍໄດ້. ຢ່າວ່າເດີວ່າ ໄດ້ລູກ ລຳບາກ FC ຫຼາຍ ຫຼາຍລູກ. ຮະ? ລຳບາກເພາະພະຍາ. ເອີ ກໍລຳບາກເພິ່ນແຫຼະ. ເອີ ນີ້ຂ້ອຍຢາກໄດ້ຜູ້ຊາຍໃຫ້ ບໍ່ໃຊ່ບໍ່ຢາກໄດ້. ເອົາລູກຜູ້ຍິງນັ້ນແຫຼະ ລ້ຽງງ່າຍ. ພໍແລ້ວສ່ຳນັ້ນ. ຕຶງໆ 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 ນະ ນະ ອ້າຍເກິ່ງ. ເອີ ເອີ ເອີ. ໂອ້ຍ ຢ້ານໄດ້ເລີຍ. ໂອ້ ເຈົ້າຄິດຕອນນີ້ ຄິດວ່າເຈົ້າທ້ອງບໍ່? ແມ່ນ ຂ້ອຍຄິດໃນໃຈ. ເອີ ນ້ອງລອຍຄິດໃນໃຈວ່າຕອນນີ້ທ້ອງແລ້ວ. ລູກນີ້ໄດ້ບໍ່ໄດ້ງ່າຍ ໂອ້ຍ ໃຜຊິລ້ຽງພໍ່ຂ້ອຍ. ໄປພີ່ນ້ອງເອີຍ ນີ້ແຫຼະລຳບາກ ລຳບາກແຮ່ງຕື່ມ. ຮະ? ເອີ ເອີ. ຢາຫັ້ນ ເບິດແລ້ວຂີ້ດັງນະ. ບຸນເພັງອາຍ ເປັນຜູ້ສາວແລ້ວຢ່າໃຫ້ມັນມອມແມມເດີບຸນເພັງ ເອົາງາມໆໂລດ ໄປໂຮງຮຽນກໍໃຫ້ໝູ່ ຮະ ບຸນເພັງຄືງາມແທ້ ໃຫ້ເຂົາວ່າຈັ່ງຊັ້ນ. ບໍ່ ໂອ້ຍ ມາລົງຕົວະ ຂ້ອຍຊື້ໃຫ້ເພິ່ນ ບໍ່ກ້າ ບໍ່ກ້າອັນນັ້ນໄດ້ ບໍ່ກ້າປາກ. ບໍ່ໄປໂຮງຮຽນກ່ອນລະ ໄປກ່ອນຈັ່ງຊື້ເນາະ ອັນນີ້ຍັງບໍ່ທັນໄປໃຫ້ຊື້ ຊ້ຳວ່າຕົວະຂ້ອຍຕະຫຼອດ. ເກີບກໍຊື້ໃຫ້ເລີຍ ປຶ້ມເຫຼັ້ມດຽວກໍພໍແລ້ວ ຊິເປັນຫຍັງ ຊື້ໃຫ້ຕອນນັ້ນປຶ້ມກໍຈີກຖິ້ມໝົດແລ້ວ. ເອີ ອັນບຸນມີນີ້ຈີກ ບຸນມີບໍ່ຈີກຂອງເອື້ອຍແມ່ນບໍ່? ຕີເລີຍນີ້ ຕີເລີຍເນາະບຸນເພັງ. ໂອເຄ ພໍ່ແມ່ພີ່ນ້ອງ ມື້ນີ້ຊິຈົບພຽງເທົ່ານີ້ກ່ອນ. ກໍໄປທາງໃດ ກໍຊິໄປວຽກໜ້ອຍໜຶ່ງ 10 ໂມງແລ້ວຕອນນີ້. ພໍ່ແມ່ພີ່ນ້ອງ ຊິຈົບພຽງເທົ່ານີ້ກ່ອນເນາະ. ຕອນນີ້ນ້ອງລອຍເພິ່ນກໍກັງວົນເລື່ອງວ່າເຈົ້າຂອງຊິທ້ອງຫຼືບໍ່ທ້ອງ ເພິ່ນຊິໄປກວດກ່ອນ ກວດແລ້ວເພິ່ນ ໄປ ບໍ່ມີລູກກໍຊິຟັນແຂນ. ໂອ້ ຖ້າບໍ່ມີລູກຫັ້ນຊິຝັງເຂັມເພິ່ນວ່າ. ຖ້າມີລູກນະເພິ່ນຊິເອົາລູກອອກ. ຊິເອົາອອກ ໃຫ້ມາກິນຢາ ວາງໃຫ້ຄັກໆ. ເອີ ໃຫ້ເຂົາວາງຢາໃຫ້. ເຂົາບອກໃຫ້ເອົາອອກນີ້ບໍ່ເສຍບໍ່ຄ່ອຍ ຂ້ອຍຢ້ານຕາຍ. ເອີ ບາງຄົນ ມີຜູ້ໜຶ່ງວ່າ ຄັນຝັງເຂັມແລ້ວມັນແພ້ເຮົາເດ້ເພິ່ນວ່າ. ເປັນຈັ່ງໃດ? ບໍ່ຮູ້ຄືກັນ ຝັງເຂັມແລ້ວມັນແພ້ ຈັກແພ້ຈັ່ງໃດກໍບໍ່ຮູ້ຄືກັນ. ເພິ່ນວ່າກິນຢາເອົາ ກະບໍ່ຮູ້ຄືກັນ. ຝັງເຂັມແລ້ວມັນແພ້ ແພ້ກໍຄືເຮັດໃຫ້ເຮົາບໍ່ສະບາຍບໍ? ກໍບໍ່ຮູ້ຄືກັນເນາະ. ສະບາຍບໍ? ຕາມຄວາມເຈົ້າຕ້ອງການນີ້ຝັງກໍດີ. ຝັງນີ້ຈັກເດືອນ? ປີໜຶ່ງເລີຍບໍ? ປີໜຶ່ງ. ເອີ ເອົາເລີຍ ໃສ່ເຂັມໃໝ່. ໂອ້ ມີຖິ້ມຄືເກົ່າ. ໂອ້ ເຂົາຝັງໄວ້ໃນນີ້ເລີຍບໍ? ແມ່ນ ເຮັດວຽກໜັກກໍບໍ່ໄດ້ໄດ໋ ສູບນ້ຳກໍບໍ່ໄດ້ອີກ ເຮັດທຳມະດາ. ເອີ ຄັນຝັງເຂັມແລ້ວເຮັດວຽກໜັກບໍ່ໄດ້? ບໍ່ໄດ້ ເຮັດວຽກໜັກ. ໂອ້ ເອີ ໂກຍ ນັ້ນແຫຼະມັນແພ້ເຮົາຫັ້ນເດ້. ຕັດພື້ນຕັດຫຍັງເດ້ ໄດ້ຄືກັນ ໄດ້ເດ້ ໄດ້ເດ້ ບໍ່ໄດ້ຫຼາຍ ທຳມະດາ. ຝັງໃໝ່ໆ ຈັກວ່າຊິປວດແຂນເບິດເນາະ. ເອີ ຄືແມ່ດຳດີຫັ້ນ ມັນເປັນປວມ. ວ່າ ເມື່ອຍພ້ອມຕອນນັ້ນ. ນັ້ນເດ້ ນັ້ນແຫຼະ ນັ້ນແຫຼະເຂົາວ່າແພ້ ແພ້ເຮົາ. ເມື່ອຍພ້ອມຕອນນັ້ນຫັ້ນ ໄປຕໍ່ອີກ ແມ່ດຳດີ. ເອີ ໄປເບິ່ງອີກ ມັນເປັນຈັ່ງໃດເດນີ້. ຄືຂ້ອຍຢ້ານ ຢ້ານເນາະ ອົດໃຈລໍ. ອົດເອົາ ເຈັບກໍຢ່າມັນ ແນວມັກ. ອົດໃຈລໍ ຊ່ວງນີ້ນະ. ຈັ່ງໃດມັນທໍລະມານໄປທາງໜ້າອີກ ວ່າໄດ້ຄົນສາມຄົນສີ່ ອະ ໂອ້ຍ. ເອີ ສ່ຳນີ້ກໍປວດຫົວປວດເກົ່າແລ້ວພຸ້ນນະ. ນັບສ່ຳນີ້ເລີຍ ຍັງ ຟັງໂລດ ຟັງໂລດ ຄືມື້ ນັ້ນແຫຼະ ເພິ່ນຈັ່ງໃຫ້ ນັ້ນແຫຼະ ອັນພໍ່ຈະລູນເພິ່ນນັ້ນ ຈັ່ງໃຫ້ເງິນມາເດ້ ມື້ນີ້ລືມບອກວ່າພໍ່ຈະລູນເພິ່ນຝາກເງິນມາ ເພິ່ນນັ້ນແຫຼະ. ໂດຍ. ເອີ ເພິ່ນຝາກມາ ກໍຊິຮູ້ຢູ່ດອກ ເພິ່ນໃຫ້ເຮັດອັນນີ້ນຳນີ້ແຫຼະ ເຮັດຄັນໂຍກໃຫ້ເຈົ້າສູບນ້ຳງ່າຍ. ຄັນເຈົ້າຝັງເຂັມແລ້ວມັນເຮັດຍາກໄດ໋ແບບນີ້ນີ້. ຄັນໄປເອົາແບບນີ້ຫັ້ນງ່າຍຢູ່ ເອົາໄມ້. ໂດຍ. ແຕ່ວ່າຜູ້ເຂົາບອກ ຢ້ານໄດ້ລູກ ໄປຂຸດເບິ່ງ ຢ້ານໄດ້ລູກ ໄດ້ລູກແລ້ວຍາກນະ ຍາກແລ້ວ. ຂ້ອຍວ່າ ຂ້ອຍບອກບໍ່ໃຫ້ນອນ. ຄືບໍ່ຖາມເນາະ ຍາກ ຍາກນຳເຈົ້ານີ້ແຫຼະ ມີແຕ່ຢາກຕັງກິນ ຂ້ອຍວ່າ. ເອີ ຄືລຸງຂ້ອຍຫັ້ນຝັງເຂັມ ຜູ້ຊາຍຫັ້ນ ລຸງຂ້ອຍສວດຫັ້ນເດ້. ເອີ ຝັງເຂັມ ຜົວໃຫ້ຝັງເຂັມ. ເຂົາ ເອີ ມີຜູ້ໜຶ່ງເວົ້າວ່າ ບໍ່ຕ້ອງຝັງເຂັມໃຫ້ເຈົ້າດອກ ໄປຕອນອ້າຍເກິ່ງນັ້ນ ໄປຕອນມັນລາວນັ້ນ ໄປເຮັດມັນອ້າຍເກິ່ງນັ້ນດີບໍ່? ດີກວ່າ. ເອີ ໄປເຮັດມັນອ້າຍເກິ່ງດີກວ່າໄປຝັງເຂັມເຈົ້າ. ຄັນເຮັດ ເຂັມຜົວເຈົ້າ ຜົວເຈົ້າເຮັດວຽກໜັກບໍ່ໄດ້ນັ້ນ. ເມຍແລ້ວເຮັດຕອນ. ເອີ ເຮັດວຽກໜັກ ຝັງອ້າຍເກິ່ງນັ້ນ ຝັງເຂັມອ້າຍເກິ່ງນະ ເສຍຍາໂຕອີກ. ເຈົ້າໄດ້ຊິແພ້ ຄັນຈະໄປຝັງ ຄືຈະວ່າແຫຼະ ມັນເມື່ອຍມັນນະ. ເມື່ອຍເດີ ເອີ ເຄີຍຝັງແຕ່ທຳອິດ. ຖ້າເບິ່ງ ເອົາ ເບິ່ງກ່ອນ ໄປຝັງແລ້ວຈັ່ງວ່າກັນ. ກິນຢາຄຸມແລ້ວ ຂ້ອຍບໍ່ຮູ້ ຜູ້ຂ້ອຍມາໃຫ້ກິນ. ຢ້ານມັນເທາະເລືອດນຳກັນ ນັ້ນເດ້ ຂ້ອຍໄລ່ລູກຜູ້ຊາຍ ແຕ່ທຳອິດຂ້ອຍອອກແຕ່ໄທຫັ້ນ ຂ້ອຍບໍ່ກິນໂລດ. ກິນຢາຄຸມເລີຍ? ຢາຄຸມ ມັນຊິເທາະອັນນັ້ນອາດໆນີ້. ຕາຍຕອນນັ້ນ ຜົວໄດ້ບໍ່ຮູ້ອີ່ຫຍັງ ເມຍໄດ້ບໍ່ຮູ້ອີ່ຫຍັງ ຊິເຮັດແນວໃດ? ຜົວກໍບໍ່ມີ. ໂອເຄ ພໍ່ແມ່ພີ່ນ້ອງ ສ່ຳນີ້ແຫຼະ. ເມື່ອຍ ສ່ຳນີ້ແຫຼະ ພໍ່ແມ່ພີ່ນ້ອງ. ເກົາແຮງ ຄືບໍ່ທັນຈັບບົນກ້ອນ ບໍ່ລຳມັນ.